ເຈົ້າໜ້າທີ່ຕຳຫຼວດຂອງໄທໄດ້ມີການແກະຮອຍ ແລະ ກະຕິດຕາມແກັງບັດສີມາທີ່ຮັບຖອນເງິນຈາກຕູ້ ATM ໃນເຂດພາກເໜືອຂອງປະເທດໄທ ໃຫ້ກັບຈີນເທົາສອງຜົວເມຍຈາກຝັ່ງປະເທດລາວ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງເຈົ້າໜ້າທີ່ຕຳຫຼວດຂອງໄທ ໄດ້ມີການແກະຮອຍ ແລະ ກະຕິດຕາມແກັງບັດສີມາ ຮັບຖອນເງິນຈາກຕູ້ ATM ໃນຂອບເຂດພາກເໜືອຂອງປະເທດໄທ ໃຫ້ກັບຈີນເທົາທີ່ເປັນສອງຜົວເມຍຈາກຝັ່ງ ສປປ ລາວ ກໍຄືຄົນຈີນເນາະເປັນຜົວ ແລະ ກະຄົນລາວເປັນເມຍເນາະ, ເຊິ່ງວ່າມີຄົນລາວທີ່ເປັນຕົວແທນຂອງສອງຄົນນີ້ໄປຕິດຕາມແກັງບັດສີມາໃນປະເທດໄທ ກໍຄືມີການຄວບຄຸມເລື່ອງຂອງເງິນສົດນຳ ທີ່ວ່າໃຫ້ຄົນໄທເຮັດວຽກ ແລະ ກະເປັນຄົນລາວທີ່ວ່າໄປຄວບຄຸມ. ເຊິ່ງວ່າໃນຂອງຂ່າວໄດ້ມາຈາກໄທລັດອອນລາຍ ທີ່ວ່າເຂົາເຈົ້າລົງໄວ້ໜ້າສົນໃຈ ກໍຄືຕຳຫຼວດ PCT ພາກ 5 ຕິດຕາມຈັບກຸມຊຸດໃຫຍ່ຄາທະນາຄານ ຂະບວນການບັນຊີມ້າກົດເງິນທັງຄົນລາວ ແລະ ຄົນໄທ ຮວມກັນເຈັດຄົນ ທີ່ເຊື່ອມໂຍງກັບເຄືອຂ່າຍແກັງຄໍເຊັນເຕີຈາກຄິງສ໌ໂຣມັນ ຫຼອກລວງຜູ້ເຄາະຮ້າຍຈຳນວນ 11 ຄົນເນາະ ເພື່ອທີ່ຈະໃຫ້ເຂົາເຈົ້າລົງທຶນ ແລະ ກໍພ້ອມຮັບສາລະພາບວ່ານາຍຈ້າງທີ່ເປັນຈີນເທົານີ້ຈ່າຍເງິນແຕກຕ່າງກັນ, ເຊິ່ງວ່າຄົນຂັບລົດໃຫ້ກັບແກັງບັນຊີມ້າຈະໄດ້ຈຳນວນໜຶ່ງ ຂໍອະໄພ ຈຳນວນ 2000 ບາດເນາະ, ສ່ວນແກັງບັນຊີມ້າທີ່ວ່າຕະເວນເລາະກົດເງິນຈະໄດ້ຄ່າຈ້າງເປັນເປີເຊັນ ກໍຄືກົດເງິນ 1 ລ້ານບາດ ຈະໄດ້ຄ່າຕອບແທນເປັນເງິນບາດ 7000 ບາດເນາະ, ແລ້ວກໍຄົນທີ່ວ່າຈັດຫາບັນຊີມ້າຈະໄດ້ຮັບຜົນຕອບແທນ ຖ້າວ່າໄດ້ 1 ລ້ານບາດ ຈະໄດ້ຜົນຕອບແທນ 12,000 ບາດ, ເຊິ່ງວ່າກຸ່ມນີ້ກໍ່ເຫດມາແລ້ວຫຼາຍຄັ້ງ ສາມາດຫາເງິນໃຫ້ກັບນາຍຈ້າງທີ່ເປັນຈີນເທົາໄດ້ຫຼາຍກວ່າ 40 ລ້ານບາດ. ມາຮອດວັນທີ 16 ກັນຍາ ປີ 2025 ສູນປາບປາມອາຊະຍາກຳທາງເທັກໂນໂລຊີສາລະສົນເທດ ຕຳຫຼວດພູທອນພາກ 5 ໄດ້ນຳກຳລັງບຸກເຂົ້າຈັບກຸມເຄືອຂ່າຍຈີນເທົາ ແກັງບັນຊີມ້າກົດເງິນທີ່ເຊື່ອມໂຍງກັບເຄືອຂ່າຍແກັງຄໍເຊັນເຕີຈາກຄິງສ໌ໂຣມັນ ພາຍໃນຊອຍຂ້າງທະນາຄານແຫ່ງໜຶ່ງ ຢູ່ຕຳບົນໜອງວຽງລ່ອງ ອຳເພີເມືອງ ຈັງຫວັດລຳພູນ, ຫຼັງຈາກທີ່ວ່າໄດ້ຮັບແຈ້ງວ່າມີກຸ່ມຄົນທີ່ໄດ້ເຮັດທຸລະກຳຖອນເງິນສົດໃນພື້ນທີ່ຈັງຫວັດລຳພູນ ແລະ ກໍເຈົ້າໜ້າທີ່ຈຶ່ງໄດ້ຕິດຕາມ ແລະ ກະຕິດຕາມພຶດຕິກຳຂອງກຸ່ມຄົນເຫຼົ່ານີ້ເນາະ ຈົນກະທັ່ງມາຮອດເວລາ 15 ໂມງຂອງວັນທີ 15 ກັນຍາ ປີ 2025 ໄດ້ມີລົດຍົນສີຂາວ ຍີ່ຫໍ້ຟອດ ກໍຄືຟອດເອເວຣັສ ແລະ ກະປ້າຍທະບຽນກໍຄື ຈຍ 8425 ຊຽງໃໝ່ ເຊິ່ງວ່າຂັບມາຖອນເງິນຢູ່ທະນາຄານເພື່ອການກະເສດ ສາຂາໜອງວຽງລ່ອງ ຈັງຫວັດລຳພູນ ຈຶ່ງໄດ້ນຳກຳລັງບຸກເຂົ້າຈັບກຸມ ແລະ ກະກວດຄົ້ນພາຍໃນລົດ ສາມາດຈັບຕົວຜູ້ຕ້ອງຫາທັງໝົດໄດ້ເຈັດຄົນ ເຊິ່ງວ່າປະກອບມີ ຜູ້ທີໜຶ່ງກໍຄືທ້າວສະລັນພົງ ອັນນີ້ສະຫງວນນາມສະກຸນ ແລະ ກະອາຍຸ ຂໍອະໄພ ອາຍຸ 51 ປີ ເປັນຄົນຈັງຫວັດຊຽງໃໝ່ເນາະ ເຮັດໜ້າທີ່ໃນການຄວບຄຸມແກັງໜ້າມ້າໃນການກົດເງິນ ແລະ ຄົນທີສອງກໍຄືນາງນັນທະນັດເນາະ ກໍຄືສະຫງວນນາມສະກຸນເຊັ່ນດຽວກັນ ອາຍຸ 48 ປີ ເປັນຄົນຈັງຫວັດຊຽງໃໝ່ ເຮັດໜ້າທີ່ໃນການຄວບຄຸມແກັງໜ້າມ້າໃນການກົດເງິນ ແລະ ຄົນຕໍ່ມາສຳຄັນກໍຄືເປັນຄົນລາວ ຊື່ທ້າວແກ້ວ ມູນສີລະວົງ ທ້າວແກ້ວ ມູນສີລະວົງ ກໍຄືອາຍຸ 25 ປີ ເປັນຄົນຈາກປະເທດລາວ ກໍຄືຄົນສັນຊາດລາວ ເຮັດໜ້າທີ່ໃນການຄວບຄຸມແກັງໜ້າມ້າທີ່ໄປກົດເງິນເຊັ່ນກັນ ແລະ ຄົນທີສີ່ກໍຄືນາງສາຍລຸ້ງ ຂໍສະຫງວນນາມສະກຸນ ອາຍຸ 43 ປີ ເປັນຊາວຈັງຫວັດລຳພູນ ເຮັດໜ້າທີ່ໃນການຄວບຄຸມແກັງໜ້າມ້າໄປກົດເງິນຄືກັນ ແລະ ຜູ້ທີຫ້າກໍຄືທ້າວເອກະໄຊ ອັນນີ້ກໍສະຫງວນນາມສະກຸນເຊັ່ນກັນ ອາຍຸ 40 ປີ ເປັນຄົນຈັງຫວັດລຳພູນ ເຮັດໜ້າທີ່ເປັນໜ້າມ້າໃນການກົດເງິນ ແລະ ກໍເປັນເຈົ້າຂອງບັນຊີມ້າ ແລະ ຄົນທີຫົກກໍຄືທ້າວນັດທະພັດເນາະ ເຊິ່ງວ່າຂໍສະຫງວນນາມສະກຸນເຊັ່ນດຽວກັນ ອາຍຸ 27 ປີ ເປັນຄົນຈັງຫວັດລຳພູນ ເຮັດໜ້າທີ່ໃນການຈັດຫາບັນຊີມ້າ ແລະ ຄົນທີເຈັດ ຄົນສຸດທ້າຍກໍຄືທ້າວວິທູນ ຂໍສະຫງວນນາມສະກຸນເຊັ່ນກັນ ອາຍຸ 43 ປີ ເປັນຄົນຈາກຈັງຫວັດສະກົນນະຄອນ ເຮັດໜ້າທີ່ເປັນເຈົ້າຂອງບັນຊີມ້າ ພ້ອມຂອງກາງເນາະ ທີ່ວ່າເປັນເງິນສົດກໍຄື 549,000 ບາດເນາະ ເຊິ່ງວ່າເປັນປຶ້ມບັນຊີໜຶ່ງຫົວ ແລ້ວກໍໂທລະສັບເຈັດເຄື່ອງ ເປັນໄອແພັດສອງເຄື່ອງ. ກ່ອນນຳຕົວທັງໝົດມາດຳເນີນຄະດີໃນຂໍ້ຫາຮ່ວມກັນໃນການສໍ້ໂກງປະຊາຊົນ ກໍຄືໂດຍການສະແດງຕົນເປັນບຸກຄົນອື່ນຮ່ວມກັນໂດຍສຸຈະລິດ ຫຼືວ່າໂດຍຫຼອກລວງນຳເຂົ້າສູ່ລະບົບຄອມພິວເຕີ ເຊິ່ງຂໍ້ມູນຄອມພິວເຕີທີ່ບິດເບືອນ ຫຼືວ່າປອມ ບໍ່ວ່າທັງໝົດ ຫຼືວ່າບາງສ່ວນ ຫຼືວ່າຂໍ້ມູນຄອມພິວເຕີອັນເປັນຂໍ້ຄວາມເທັດ ໂດຍປະການທີ່ໜ້າຈະເກີດຄວາມເສຍຫາຍແກ່ປະຊາຊົນ. ເຈົ້າໜ້າທີ່ຂອງໄທໄດ້ເປີດເຜີຍວ່າ ການຈັບກຸມຄັ້ງນີ້ເປັນໜ້າທີ່ຕຳຫຼວດໄດ້ຮັບການປະສານງານຈາກສູນເທັກໂນໂລຊີສາລະສົນເທດສ່ວນກາງເນາະ ກໍຄືສຳນັກງານຕຳຫຼວດແຫ່ງຊາດວ່າ ທ້າວສະລັນພົງພ້ອມພວກ ກໍຄືມີພຶດຕິກຳຂີ່ລົດໄປຖອນເງິນຕາມທະນາຄານຕ່າງໆ ເຊິ່ງເປັນຍອດເງິນທີ່ໄດ້ຈາກການກະທຳຜິດຈາກລະບົບຮັບແຈ້ງຄວາມອອນລາຍເນາະ ກໍຄືມີຜູ້ແຈ້ງຄວາມອອນລາຍ ແລ້ວກະຕຳຫຼວດຈຶ່ງໄດ້ເລີ່ມແກະຮອຍຕິດຕາມ. ຕໍ່ມາເຈົ້າໜ້າທີ່ຕຳຫຼວດໄດ້ດຳເນີນການສືບສວນຕິດຕາມພົບບຸກຄົນຕ້ອງສົງໄສ ໂດຍໃຊ້ລົດກະບະ ລົດຍົນ ຂໍອະໄພ ລົດຍົນສີຂາວ ເປັນຍີ່ຫໍ້ຟອດເອເວີເຣັສເນາະ ເຊິ່ງວ່າທະບຽນກໍຄື ຈຍ 8425 ຈັງຫວັດຊຽງໃໝ່, ເຊິ່ງຖອນເງິນສົດໃນພື້ນທີ່ຈັງຫວັດຊຽງໃໝ່, ຈັງຫວັດລຳພູນ, ຈັງຫວັດລຳປາງ. ເຊື່ອວ່າກຸ່ມຄົນດັ່ງກ່າວເນາະ ເປັນກຸ່ມອາຊະຍາກຳແກ້ງຄໍເຊັນເຕີ ທີ່ວ່າມີໜ້າທີ່ໃນການຈັດຫາເລື່ອງຂອງການເງິນ ຄືຫຼັງຈາກຜູ້ທີ່ວ່າເສຍຫາຍໂອນເງິນເຂົ້າບັນຊີມາແລ້ວ, ກຸ່ມຜູ້ຕ້ອງຫາຈະຄອຍຄວບຄຸມແກ້ງໜ້າມ້າກົດເງິນທີ່ມາດ້ວຍກັນເນາະ, ຖອນເງິນຜູ້ເສຍຫາຍອອກມາແລ້ວ ນຳໄປສົ່ງຕໍ່ໃຫ້ກັບຜູ້ຮ່ວມຂະບວນການອື່ນໆ ຕາມທີ່ໄດ້ຮັບຄຳສັ່ງ. ໂດຍກຸ່ມຄົນເຫຼົ່ານີ້ເນາະ ຈະແບ່ງໜ້າທີ່ກັນເຮັດໃນແຕ່ລະສ່ວນ ຄື ເຈົ້າຂອງບັນຊີມ້າ, ຄົນຄວບຄຸມແກ້ງບັນຊີມ້າ ແລະກະຄົນລວບລວມເງິນເນາະ, ຄົນຂັບລົດ, ຄົນປະສານງານ ແລະກະຄົນຈັດຫາບັນຊີມ້າ, ຈົນມາພົບກຸ່ມຜູ້ຕ້ອງຫາຕິດພັນກັບການກົດເງິນໃນພື້ນທີ່ຕຳບົນວຽງໜອງລ່ອງ ຈຶ່ງໄດ້ເຂົ້າຈັບກຸມທັງໝົດເນາະ. ຈາກການສອບສວນທັງໝົດໄດ້ໃຫ້ການຮັບສາລະພາບວ່າໄດ້ລົງມືກໍ່ເຫດຈິງ ໂດຍໄດ້ຮັບຄ່າຈ້າງຈາກນາຍທຶນທີ່ວ່າເປັນຄົນຈີນໃຫ້ມາຄອຍກົດເງິນ ແລ້ວນຳເງິນໂອນໃຫ້ແກ່ຄົນຈີນ, ເຊິ່ງແຕ່ລະຄົນກໍຈະໄດ້ຮັບຄ່າຈ້າງແຕກຕ່າງກັນໄປ. ຄົນຂັບລົດໄດ້ວັນລະ 2,000 ບາດເນາະ ສຳລັບໜ້າທີ່ຂັບລົດຢ່າງດຽວ. ສ່ວນແກ້ງໜ້າມ້າທີ່ວ່າກົດເງິນໃຫ້ຄ່າຈ້າງເປັນເປີເຊັນກໍຄື 1 ລ້ານບາດຈະໄດ້ 7,000 ບາດ, ສ່ວນຄົນຈັດຫາບັນຊີມ້ານັ້ນຈະໄດ້ຄ່າຈ້າງວັນລະກໍຄື 12,000 ບາດ, ເຊິ່ງເຄີຍກໍ່ເຫດມາຫຼາຍຄັ້ງແລ້ວ, ສາມາດຫາເງິນໃຫ້ກັບນາຍຈ້າງຊາວຈີນໄດ້ຫຼາຍກວ່າ 40 ລ້ານບາດ. ໂດຍແກ້ງນີ້ມີຜູ້ເສຍຫາຍຊາວໄທຈຳນວນ 11 ຄົນ, ເຊິ່ງສ່ວນໃຫຍ່ກໍຄືຜູ້ເສຍຫາຍແມ່ນຜູ້ທີ່ວ່າຖືກຫຼອກໃຫ້ລົງທຶນເພື່ອຮັບຜົນຕອບແທນທີ່ສູງເກີນຈິງ. ໂຊກດີຄັ້ງນີ້ທີ່ວ່າເຈົ້າໜ້າທີ່ຕຳຫຼວດສາມາດຍຶດເງິນໄດ້ທັນກ່ອນເນາະ, ກ່ອນທີ່ກຸ່ມຂະບວນການເຫຼົ່ານີ້ຈະນຳເງິນໄປແປງເປັນຄຣິບໂຕເຄີເຣນຊີ, ຈຶ່ງສາມາດນຳເງິນທັງໝົດມາຄືນໃຫ້ຜູ້ເສຍຫາຍທີ່ວ່າຖືກຫຼອກໄດ້ທັນເວລາ. ແນວໃດກໍຕາມ, ທາງຕຳຫຼວດຈະຂະຫຍາຍຜົນຫາຜູ້ທີ່ວ່າຮ່ວມຂະບວນການຕໍ່ໄປ. ໂດຍແກ້ງນີ້ຕຳຫຼວດສືບຮູ້ວ່າເນາະ ກໍຄືສືບຮູ້ແລ້ວວ່າມີນາຍຈ້າງເນາະເປັນຄົນຈີນ ແລະກະເມຍນາຍຈ້າງ ຂໍອະໄພ ກະເມຍນາຍຈ້າງເນາະເປັນຄົນລາວ ກໍຄືຜົວຄົນຈີນ ແລະກະເມຍເປັນຊາວລາວເນາະ ເຊິ່ງສັ່ງການຢູ່ ສປປ ລາວ ໃຫ້ກັບຊາວລາວເນາະ ກໍຄືຜູ້ທີ່ວ່າອາຍຸ 20 ປາຍປີເນາະ ຂ້າມໄປຝັ່ງໄທເນາະ ໄປຄວບຄຸມແກ້ງໜ້າມ້າກົດເງິນໃນຝັ່ງໄທ ຈົນຖືກຈັບກຸມໄດ້ກ່ອນເນາະ. ສຳລັບຕຳຫຼວດພູທອນພາກ 5 ນັ້ນ ນັບຕັ້ງແຕ່ເດືອນກໍລະກົດປີ 2568 ທີ່ຜ່ານມາ ຈົນມາເຖິງມື້ນີ້ ສາມາດຈັບກຸມແກ້ງໜ້າມ້າທີ່ວ່າຮັບຈ້າງກົດເງິນ ເຊື່ອມໂຍງກັບເຄືອຂ່າຍແກ້ງຄໍເຊັນເຕີຂອງຈີນເທົາໄດ້ສາມຄັ້ງແລ້ວ ແລະກໍສາມາດຍຶດເງິນສົດຄືນຜູ້ເສຍຫາຍໄປແລ້ວກວ່າ 5 ລ້ານບາດເນາະ. ອັນນີ້ກໍຄືເນື້ອໃນຂອງຂ່າວເລື່ອງຂອງການເຮັດວຽກຮ່ວມກັນເປັນຂະບວນການຂອງແກ້ງຄໍເຊັນເຕີ ໃນການລວບລວມເງິນສົດທີ່ວ່າຖອນອອກຈາກຕູ້ ATM ແລະກະມີການກະຈາຍໄປໃຫ້ກັບຜູ້ທີ່ວ່າກ່ຽວຂ້ອງກ່ຽວກັບເລື່ອງນີ້ເນາະ, ເຊິ່ງວ່າມີຄົນລາວເຮົາເປັນຕົວແທນໄປຢູ່ໃນແກ້ງຄວບຄຸມເລື່ອງຂອງໜ້າມ້າທີ່ວ່າໄປກົດເງິນ ກໍຄືແກ້ງບັນຊີມ້າຕ່າງໆເນາະ ທີ່ວ່າເຮັດວຽກໃຫ້ກັບຈີນເທົາດັ່ງກ່າວເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.